ສະບາຍດີທຸກຄົນ, ພົບກັບຊ່ອງບໍ່ລອງບໍ່ຮູ້. ມື້ນີ້ຈະພາທຸກຄົນມາເຂົ້າສວນສີດາເນາະ, ພາສາໄທຝຣັ່ງເນາະ. ຂໍອະນຸຍາດເວົ້າພາສາລາວເນາະ, ພາສາລາວກໍແລ້ວກັນເນາະທຸກຄົນເນາະ. ໝາກສີດາກິມຈູເນາະ, ຕອນນີ້ເຮົາມາຕັດແຕ່ງໝາກເນາະ, ເລືອກລູກໄວ້ ເລືອກລູກອອກ ເພາະວ່າອາຍຸພຽງແຕ່ 6 ເດືອນ 6 ເດືອນກວ່າເນາະ. ດັ່ງນັ້ນເຮົາຈະເລືອກລູກເນາະ, ລູກໄວ້ບໍ່ເກີນ 10 ລູກເນາະ, ບໍ່ເກີນ 10 ໜ່ວຍ ເພາະວ່າເຮົາຈະບຳລຸງຕົ້ນໄປກ່ອນ. ໃນຂະນະທີ່ເຮົາບຳລຸງຕົ້ນ ເຮົາກໍສາມາດເອົາລູກໄວ້ ເພື່ອເປັນລູກລຸ້ນແລກເນາະ, ລຸ້ນທຳອິດ. ນັ້ນກະກ່ອນທີ່ເຮົາຈະຫໍ່ເນາະ, ຕອນນີ້ກະລູກມັນກະເບິ່ງ ສັງເກດເບິ່ງ ສ່ຳນິ້ວໂປ້ເນາະ, ໃຫຍ່ກວ່ານິ້ວໂປ້ໜ້ອຍໜຶ່ງ. ເຮົາຍັງບໍ່ຟ້າວຫໍ່, ອາທິດໜ້າຈະເປັນຫໍ່ເນາະ. ດັ່ງນັ້ນເຮົາຈະມາເລືອກລູກໄວ້ກ່ອນຫໍ່. ບາງສວນ ຫຼືວ່າບາງຄົນເພິ່ນກະຫໍ່ຕອນເລືອກເລີຍເນາະ. ດັ່ງນັ້ນເຮົາຈະເສຍ ຖ້າເຮົາຫໍ່ໄປນຳເລືອກໄປນຳນີ້ ມັນຈະເສຍເວລາ, ມັນຈະຊ້າໃນການຫໍ່. ແຕ່ຖ້າເຮົາເລືອກລູກເນາະ, ສະຫຼະເວລາມື້ໜຶ່ງມາເລືອກລູກໄວ້ເນາະ ແລະ ມື້ຕໍ່ໄປ ຫຼືວ່າອາທິດຕໍ່ໄປ ເຮົາຫໍ່ ເຮົາບໍ່ຖ້າເລືອກເນາະ, ເຮົາຫໍ່ໄປເລີຍ ມັນຈະໄວກວ່າເນາະ. ນີ້ເທັກນິກການເລືອກລູກຫໍ່ເນາະ. ວິທີເລືອກລູກເນາະທຸກຄົນ, ເລືອກລູກຫໍ່ນີ້ ເພາະວ່າກິ່ງໜຶ່ງມັນກະ ນອກຈາກກິ່ງມັນນ້ອຍຢູ່ເນາະ, ບໍ່ໃຫຍ່. ແລ້ວເຮົາກໍຊິມາເບິ່ງວ່າ ເຫັນບໍ່ ຕົງກິ່ງນີ້ມັນຈຸ້ມກັນເລີຍເນາະ, ຫົກລູກເລີຍ ຫົກໜ່ວຍເລີຍ, ມີແຕ່ໜ່ວຍງາມໆເນາະ. ແຕ່ຖ້າມັນເລືອກລູກໄດ້ ເຮົາກໍສາມາດເລືອກເອົາທີ່ມັນໜ່ວຍງາມໆເນາະ. ແຕ່ວ່າໃນທີ່ນີ້ນີ້ແມ່ນວ່າງາມເບິດທຸກໜ່ວຍເນາະ, ງາມເບິດທຸກລູກ. ສັງເກດເບິ່ງ ເຫັນບໍ່? ສະນັ້ນເຮົາກໍຊິເລືອກພຽງແຕ່ກິ່ງນີ້ເນາະ, ກິ່ງນີ້ມັນບໍ່ໃຫຍ່ປານໃດເນາະ, ປະມານສ່ຳໄມ້ຄີບຖູ. ເຮົາຊິເອົາແຕ່ໜ່ວຍດຽວ ຫຼືວ່າສອງໜ່ວຍກໍໄດ້ ເບິ່ງວ່າມັນຊິຮັບນ້ຳໜັກລູກໄດ້ບໍ່ເນາະ. ຖ້າເອົາສອງໜ່ວຍ ເຮົາກໍຊິຕັດລູກຂ້າງອອກ, ຕັດລູກຂ້າງອອກ. ເອົາລູກກາງໄວ້. ອັນນີ້ຄືກັນ. ນີ້ເນາະ ເຮົາມາເບິ່ງວ່າລູກມັນສົມບູນ ເຮົາກໍຈົ່ງໄວ້. ກະເຮົາຈະເຮັດທຸກກິ່ງເນາະ ເຮັດທຸກຕົ້ນ. ນີ້ກະຈະເຮັດແບບຊີ້ທຸກຕົ້ນ. ຕົວນີ້ ກິ່ງນີ້ອາດຈະເອົາລູກນີ້ໄວ້ເນາະ ລູກນີ້ໄວ້ ແລ້ວຊຸມນີ້ນີ້ຕັດຖິ້ມໝົດເລີຍ. ເຮົາຊິເອົາລູກກາງນີ້ໄວ້ເນາະ ນີ້ຕັດອອກລູກຂ້າງ ນີ້ເອົາໄວ້ກ່ອນ. ຕອນນີ້ກໍປະມານໂປ້ມືເນາະ ອີກອາທິດໜຶ່ງເຮົາຊິມາຫໍ່ລູກນີ້ ໜ່ວຍນີ້ເນາະ. ເຮົາຕັດໄວ້ ແຕ່ງໄວ້. ມາເບິ່ງກິ່ງນີ້ບັດນີ້ ຕົວນີ້ນີ້ຕອນເນາະ ຕອນເຮັດ ຕອນກິ່ງໄວ້ ເວລາທີ່ມັນອອກຮາກ ເຮົາກໍຊິຕັດບັດນີ້. ຕົວນີ້ກໍເປັນກິ່ງຕໍ່ໄປ. ເຮົາຈະສັງເກດວ່າກິ່ງນີ້ມັນຍັງນ້ອຍຢູ່ເນາະ ເຮົາກໍເອົາລູກຂ້າງ ຕັດລູກຂ້າງອອກກ່ອນທຳອິດ ຕັດລູກຂ້າງອອກ ນີ້ເນາະ ຈົ່ງແຕ່ລູກ ຈົ່ງແຕ່ໜ່ວຍກາງນີ້ໄວ້ ອາທິດໜ້າມາຫໍ່. ບັດນີ້ກິ່ງນີ້ ບັດນີ້ ເຮົາສັງເກດວ່າກິ່ງຫຼັກນີ້ມັນໃຫຍ່ຢູ່ເນາະທຸກຄົນ ປະມານໃຫຍ່ກວ່າໄມ້ຖູໜ້ອຍໜຶ່ງເນາະ ໃຫຍ່ກວ່າໄມ້ຄີບຖູໜ້ອຍໜຶ່ງ. ເຮົາສາມາດ ເຮົາຈະເອົາອອກກໍໄດ້ ຈົ່ງໄວ້ໜ່ວຍດຽວກໍໄດ້ ຫຼືເຮົາຈະເອົາໄວ້ສອງເນາະ. ດຽວຊິລອງເອົາໄວ້ຈັກສອງກິ່ງເນາະ ເຮົາຊິຕັດລູກຂ້າງອອກ ນີ້ ບນີ້ເນາະ ເຮົາກໍຈະຈົ່ງໄວ້ ຖ້າກິ່ງມັນພໍຮັບນ້ຳໜັກໄດ້ ເຮົາກໍຈົ່ງໄວ້ ຈົ່ງໄວ້ສອງເນາະ ເພາະວ່າມັນໃຫຍ່ຢູ່ ຈົ່ງໄວ້ສອງຂ້າງໄປຊີ້. ອັນນີ້ແມ່ນຊົງພຸ້ມໂດຍລວມເນາະ ຕົ້ນມັນກໍປະມານນີ້ ເພາະວ່າ 6 ເດືອນເນາະ ອາຍຸໄດ້ 6 ເດືອນປາຍ ກະຊິເອົາໄວ້ຕົ້ນໜຶ່ງບໍ່ເກີນ 10 ລູກເນາະ ພຸ້ມນີ້ ເພາະວ່າມັນອາຍຸຍັງນ້ອຍຢູ່ 10 ລູກລົງມາຊະໄປ. ກິ່ງນີ້ຄືກັນ ກິ່ງນີ້ນີ້ຮູ້ສຶກວ່າມັນນ້ອຍເນາະ ເຮົາຊິເອົາໄວ້ແຕ່ໜ່ວຍນີ້ເນາະ ສອງ ສ່ວນຂ້າງນີ້ເຮົາຕັດຖິ້ມເລີຍ ເພາະວ່າມັນນ້ອຍຢູ່ເນາະ ຕັດຖິ້ມເລີຍ ບໍ່ຕ້ອງເສຍດາຍທຸກຄົນເນາະ ເພາະວ່າຖ້າມັນອາຍຸໄດ້ເນາະ 8 ເດືອນຂຶ້ນເມືອ ເຮົາສາມາດເອົາໄວ້ໄດ້ຫຼາຍລູກເນາະ ຈັກ 40-50 ລູກ 40-50 ໜ່ວຍເນາະ ຕໍ່ຕົ້ນເນາະ ຖ້າ 8 ເດືອນຂຶ້ນມາ ຂຶ້ນເມືອຫາປີໜຶ່ງ. ບາດນີ້ກິ່ງນີ້ ບາດນີ້ເຮົາສັງເກດວ່າກິ່ງນີ້ມັນນ້ອຍເນາະ ມັນນ້ອຍຢູ່ ນ້ອຍກວ່າໄມ້ຖູໄປ ໃຫຍ່ກວ່າໄມ້ສຽບລູກຊີ້ນໜ້ອຍໜຶ່ງ. ບາດນີ້ລູກມັນນີ້ ໜ່ວຍມັນນີ້ດົກເຕັມເລີຍ. ສະນັ້ນເຮົາຊິຕັດສິນໃຈເອົາແຕ່ໜ່ວຍດຽວເນາະ. ແລ້ວເຮົາກໍຕ້ອງໄດ້ທຳໃຈ ແລ້ວເລືອກເບິ່ງວ່າໜ່ວຍໃດທີ່ມັນງາມ ທີ່ມັນສົມບູນເນາະ. ຕັດອອກກ່ອນ ນີ້ ບໍ່ຕ້ອງເສຍດາຍ ວ່າມັນເປັນສີດາລຸ້ນແລກ. ຖ້າເຮົາເອົາໄວ້ຫຼາຍ ລົດຊາດມັນກໍຊິພ້ຽນເນາະ ຄວາມສົມບູນມັນ. ມັນຊິເອົາໄປລ້ຽງໜ່ວຍເບິດ ມັນເຮັດໃຫ້ລົດຊາດພ້ຽນ. ຈົ່ງໄວ້ຫຼາຍ ຕັດຖິ້ມເລີຍທຸກຄົນ ຕັດງ່າເຮັດລະໄປ ນີ້ ຕັດຖິ້ມເລີຍ. ນີ້ ເສຍດາຍເດ້ໜ່ວຍນີ້ ກຳລັງງາມ ແຕ່ວ່າບໍ່ເປັນຫຍັງ ເອົາໄວ້ລຸ້ນອັນໜ້າ. ອັນນີ້ ບາດນີ້ເຮົາຊິເອົາໄວ້ ເອົາໜ່ວຍໜຶ່ງເນາະ ເຮົາຈະສັງເກດວ່າ ມັນໜ່ວຍສົມບູນເນາະ ງາມເບິດທັງສອງຊະໄປ. ຖ້າງາມເບິດທັງສອງນີ້ ເນື່ອງຈາກມັນກິ່ງນ້ອຍ ເຮົາຈຳເປັນຈະຕ້ອງຕັດຕົວໃດຕົວໜຶ່ງຖິ້ມເນາະ. ແຕ່ເທັກນິກໃນການທີ່ຈະເລືອກເອົາ ກໍຄືເຮົາຈະເອົາລູກຢູ່ລຸ່ມນີ້ໄວ້ ແຕ່ລູກຊີ້ຂຶ້ນເທິງນີ້ເຮົາຊິຕັດຖິ້ມ ເພາະວ່າເວລາມັນໃຫຍ່ຂຶ້ນມາເນາະ ລູກມັນໃຫຍ່ຂຶ້ນມາສ່ຳກຳປັ້ນນີ້ ມັນຊິກ່ອງລົງຊີ້ ແລ້ວເຮັດໃຫ້ຂວນຫັກເນາະ. ແຕ່ຖ້າລູກນີ້ມັນຢ່ອນຢູ່ແລ້ວເນາະ ເວລາມັນໃຫຍ່ຂຶ້ນມາ ມັນກໍຊິຢ່ອນລົງມາຈັ່ງຊີ້ ມັນກໍຊິບໍ່ຫັກ. ສະນັ້ນເຮົາຊິຕັດຕົວນີ້ຖິ້ມ ນີ້ ນີ້ເນາະ ສີດາທີ່ເຮົາຕັດຖິ້ມ ເຮົາກໍຊິຈົ່ງໄວ້ປະມານນີ້. ແລ້ວຈະຂໍແຕ່ງເນາະທຸກຄົນ ແຕ່ງລູກແຕ່ງໜ່ວຍມາແຕ່ລະຕົ້ນເນາະ ດົກເຕັມຕົ້ນ ຕົ້ນໃດກໍໄດ້ໃຊ້ເວລາແຕ່ງມື້ໜຶ່ງພຸ້ນແຫຼະທຸກຄົນເນາະ ເພາະວ່າໃນຊ່ວງແລກເດ້ ຖ້າ 8 ເດືອນ ປີໜຶ່ງຂຶ້ນໄປນີ້ ຈົ່ງໄວ້ເລີຍເນາະ ຕົ້ນມັນກໍຊິໃຫຍ່ປະມານນີ້ ຈົ່ງໄວ້ຈັກ 50 ລູກຂຶ້ນເມືອ 50 ໜ່ວຍຂຶ້ນເມືອກໍໄດ້ເນາະ. ແຕ່ວ່າຕອນນີ້ເຮົາຊິຈົ່ງໄວ້ແຕ່ບໍ່ເກີນ 10 ໜ່ວຍກ່ອນ ຕໍ່ຕົ້ນນີ້ເນາະ.